ມາ ຄລິບນີ້ຂໍເວົ້າເນາະ ເວົ້າເລື່ອງພີ່ນ້ອງລາວໃຕ້ເຮົາກັບຊາວເມືອງອຸບົນເນາະ ວ່າມັນກ່ຽວດອງ ກ່ຽວພັນ ພັນເຄືອກັນແບບໃດເນາະ. ເຮົາຈະມາອະທິບາຍໃຫ້ທຸກຄົນເຂົ້າໃຈເນາະ. ບາງຄົນນີ້ບໍ່ເຂົ້າໃຈເນາະ ໃຫ້ເຮົາຍ້ອນເລີ ຢ່າງເຊັ່ນຄືມັນມີເລື່ອງ ຄືທີ່ເປັນກະແສຢູ່ຕອນນີ້ເນາະ ທີ່ວ່າເກັບຄ່າລົດ ເຮົາບໍ່ຕ້ອງໃຊ້ຄຳວ່າໄຖເງິນເນາະ ມັນແບບວ່າມັນບໍ່ດີ ແບບວ່າມັນບໍ່ງາມເນາະ ໃຫ້ໃຊ້ຄຳວ່າເກັບຄ່າລົດເກີນລາຄາຊະເນາະ ມັນຈັ່ງຊິເປັນການເໝາະສົມສັກມາກກວ່າເນາະ. ແລ້ວເຮົາຢາກໃຫ້ພີ່ນ້ອງລາວໃຕ້ກັບພີ່ນ້ອງຊາວເມືອງອຸບົນເນາະ ຄືຈັ່ງຊີ້ແຫຼະ ເຮົາຈະໃຫ້ພີ່ນ້ອງຊາວລາວໃຕ້ເຮົານີ້ ນຶກຍ້ອນກັບໄປຕອນສະໄໝ 20 ປີ ຫຼືວ່າ 30 ປີທີ່ຜ່ານມາເນາະ ພີ່ນ້ອງລາວໃຕ້ເຮົາຈະເຂົ້າກຸງເທບນີ້ ໃຊ້ຊ່ອງທາງໃດ? ຊ່ອງທາງເມືອງອຸບົນເນາະ. ນີ້ແຫຼະ ຢາກຈະໃຫ້ທຸກຄົນຍ້ອນກັບຄືນໄປວ່າ ຕອນທີ່ສະໄໝລາວໃຕ້ເຮົາເຂົ້າກຸງເທບແລກໆເນາະ ເຮົາຈະບໍ່ໄດ້ມີໃບ ຈະພາກັນລັກລອບເຂົ້າໄປເນາະ ຈະບໍ່ມີໃບອີ່ຫຍັງທັງສິ້ນ ຈະລັກລອບເຂົ້າໄປເນາະ ຈະຜ່ານຊ່ອງທາງເມືອງອຸບົນເນາະ ແລະ ຄົນລາວໃຕ້ເຮົານີ້ຈະເຂົ້າກຸງເທບເນາະ ຈະເຂົ້າໄປຫຼົບ ຫຼືວ່າໄປຊ່ອນໄປລີ້ຢູ່ແຖວໝູ່ບ້ານ ຫຼືວ່າແຖວທົ່ງນາອີ່ຫຍັງກໍແລ້ວແຕ່ເນາະ. ຊາວເມືອງອຸບົນຂອງເຮົານີ້ກໍ ເຂົາກໍບໍ່ໄດ້ວ່າຊິແບບໃຈດຳເນາະ ເຫັນຄົນລາວທີ່ຕ່າງ ຄົນລາວເຮົານີ້ລັກລອບຜິດກົດໝາຍເຂົ້າໄປຢູ່ໃນໝູ່ບ້ານເຂົາ ຫຼືວ່າຢູ່ໃນຊຸມຊົນຂອງເຂົາ ເຂົາກໍບໍ່ໄດ້ວ່າຊິໄປແຈ້ງຄວາມ ຫຼືວ່າໄປບອກພໍ່ໃຫຍ່ອີ່ຫຍັງ ບ້ານກຳນັນເຂົາກໍບໍ່ໄດ້ບອກ ເພາະວ່າເຂົາອີ່ລູຕົງສານແທ້ເຮົາ ເພາະເຮົານີ້ໜີຄວາມຮ້ອນຈະໄປເພິ່ງເຢັນເນາະ. ເຂົານີ້ ຄວາມດີຂອງເຂົານະ ຈຸດນີ້ນະ ຢາກໃຫ້ເຮົານຶກເຖິງຈຸດດີຂອງເຂົາຈຸດນີ້ເນາະ ເນາະ. ອັນນີ້ຄືຄວາມດີທີ່ວ່າ ໄອ້ພີ່ນ້ອງຊາວເມືອງອຸບົນຂອງເຮົາ ເພາະວ່າມັນເປັນຍາດ ເປັນແບບສະໜິດກັນມາແຕ່ກ່ອນໆພຸ້ນລະເນາະ. ບໍ່ແມ່ນຄືສະໄໝຊຸມື້ ສະໄໝຊຸມື້ເຮົາຕ້ອງໃຊ້ໃບເນາະ ຈະຜ່ານປືດໆໆ ຈະບໍ່ໄດ້ລັກຈະໄດ້ລອບ ຄືທຸກວັນນີ້ເນາະ. ເພາະວ່າເມືອງອຸບົນຂອງເຮົາກັບເສັ້ນທາງຂອງຄົນລາວແຖວເຮົານີ້ ລາວໃຕ້ຂອງເຮົານີ້ ເຂົ້າກຸງເທບເນາະ ຄົນລາວໃຕ້ຂອງເຮົານີ້ມື່ນຕາອ້າປາກໄດ້ ເພາະຍ້ອນຫຍັງ? ຍ້ອນວ່າເຮົາເຂົ້າກຸງເທບ ໄປທຳງານກຸງເທບ ເຮົາຈັ່ງມີລາຍໄດ້ໃນເຖິງປັດຈຸບັນນີ້ເນາະ. ຢາກໃຫ້ທຸກຄົນຍ້ອນຄືນກັບໄປ. ເພາະສະນັ້ນແຫຼະ ຄຳຜິດທີ່ຂ້າລາວມີຄວາມຜິດທີ່ວ່າເກັບເງິນຄ່າລາຄາເນາະ ເຮົາຕ້ອງໃຫ້ອະໄພຂ້າລາວຊະເນາະ ໃຫ້ອະໄພ.